ນ້ອງ ມື້ນີ້ເຮົາຊິມາຕັດແຕ່ງກິ່ງງາຂອງເງາະໂຮງຮຽນອາຍຸປີກັບ 3 ເດືອນເນາະ ຄືປູກເດືອນ 7 ປູກເດືອນ 7 ປີກາຍ ຕອນນີ້ກໍໄດ້ປະມານພຽງນີ້ເນາະ ປະມານພຽງແອວນີ້ນະ. ອັນນີ້ຂ້າພະເຈົ້ານັ່ງເບິ່ງ ເຮົາຊິມາຕັດແຕ່ງກິ່ງງາໂຕໃດທີ່ມັນບໍ່ສົມບູນ ຫຼືວ່າມັນຂີ້ຮ້າຍເນາະ ກໍຄືໃບມັນຈະກຸດໆ ງາທີ່ມັນບໍ່ຮັບແສງແດດ ກໍເລີຍຄືງາທີ່ມັນປົ່ງເຂົ້າມາທາງໃນເນາະ ເຮົາຊິຕັດຖິ້ມເລີຍ ຫຼືວ່າງາທີ່ຢູ່ຕ່ຳໆແບບນີ້ ນີ້ຄືຢູ່ໃກ້ໂຄນ ເຮົາຊິຕັດຖິ້ມເລີຍ. ຕັດຖິ້ມເລີຍທຸກຄົນ. ຄືງານີ້ຄືກັນເນາະ ມັນຫັກເຂົ້າໄປໃນຕົ້ນເນາະ ຕັດຖິ້ມເລີຍ. ມັນຊິມາແຍ່ງຍາດກິນອາຫານລ້າໆເນາະ ບໍ່ມີຄວາມໝາຍ ຕັດຖິ້ມເລີຍ. ນີ້ຄືງານີ້ຄືກັນ ຫັກຂຶ້ນໄປທາງເທິງນັ້ນນີ້ ເຮົາຈະຕັດຖິ້ມເນາະ. ອ້າວ ປ່ອຍແຕ່ງາສົມບູນໄວ້ເນາະ. ນີ້ ຫຼັງຈາກຕັດແຕ່ງກໍຈະເປັນປະມານນີ້ເນາະ. ຈະເບິ່ງກ້ອງຫຼັງນຳກັນທຸກຄົນ. ນີ້ ກຳລັງແຕກຍອດໃໝ່ ກຳລັງງາມເລີຍ. ນີ້ຄືເງາະໂຮງຮຽນເນາະ.